ບາຍດີພີ່ນ້ອງ ມາເດີ ມື້ນີ້ກິນຕຳບັກຖົ່ວ ຕຳບັກຖົ່ວ ໄຂ່ຕົ້ມ ປາທອດ ປາແຫ້ງ ໜໍ່ໄມ້ ຜັກຂາ ກະຖິນ ມື້ນີ້ເໝັນໆ ມາ. ຂອບຄຸນພີ່ນ້ອງເດີ ທີ່ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ສາວລາວເຮັດກໍບໍ່ເປັນດອກ ຢາກເຮັດ ໃຈຮັກ. ມາ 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 ກິນກັບເຂົ້າໜຽວ ໜຽວຮ້ອນໆ ມາ. ຮ້ອນ ປະເທດໄທຈົ່ງຈະເລີນ ຮ້ອນແທ້ຮ້ອນວ່າ. ກະຖິນໜ້າບ້ານ ມີຢູ່ຕົ້ນດຽວ. ຜັກຂາຍອດງາມໆ. ກິນຍອດອ່ອນໆ. ກອບໆ ກິນກັບຕຳບັກຖົ່ວຄັກ. ຕົ້ມໄຂ່ເນາະ ຕຳບັກຖົ່ວ ທອດປາ ສຸດຍອດ. ຂາຍອດງາມໆ. ເບິດສູ່ຜູ້ສູ່ຄົນ ເຂົ້າແຊບ. ເຂົ້າເຊົ້າຈັກໂມງ? ເກືອບ 10 ໂມງ. ອ້າຍ ສອງປັ້ນ. ຖ່າຍຄລິບໃຫ້ພີ່ນ້ອງເບິ່ງ ນ້ຳໜັກຂຶ້ນ ມີເຂົ້າແຊບເຂົ້າໂຊ ກິນໄປເວົ້າໄປເພີນບັດນີ້ ຫຼົງວ່າຕົວເອງກິນຫຼາຍບັດນີ້. ມີແຕ່ພິກ. ແຊບໆ. ຊື້ເປັນແຜງ ແຜງໜຶ່ງ 10 ກວ່າໂຕ ແຜງລະ 10 ບາດ ເຂົາເອົາໄມ້ສຽບ. ກິນມື້ໃດກໍເຜັດພີ່ນ້ອງ. ເດີມາເດີ ພີ່ນ້ອງ ພໍ່ແມ່ພີ່ນ້ອງທັງຫຼາຍ ເມືອງນອກເມືອງນາ ເມືອງໄທ ປະເທດລາວ. ແຊບ ມາກິນເຂົ້ານຳຂ້ອຍ ຂ້ອຍກິນມື້ໃດກໍແຊບເດີຂ້ອຍ. ຕຳໝາກຖົ່ວນ້ຳຫຼາຍໆ ມັນນະ. ນ້ຳປາແດກ. ໃສ່ຜັກຄະ. ແຕ່ນັ້ນແມ່ນໝາກກະທິນຫວາ ຜັກຄາຫວາ. ກະທິນ. ມີກົກດຽວໜ້າບ້ານນະ. ເກັບຊຸມື້. 10 ນາທີແລ້ວພີ່ນ້ອງເອີຍ ຢ່າມັນຕັດ ແລ້ວກໍຂໍໂຕລາກ່ອນເດີ ເທື່ອໜ້າພໍ້ກັນໃໝ່ ສະບາຍດີ. ມັນຕັດໄປແລ້ວ ມັນບໍ່ໄດ້ລ່ຳລາພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ໃບມະກູດໃຫ້ຂ້ອຍແດ່ ຂ້ອຍເວົ້າບໍ່ເປັນ ຂ້ອຍເຮັດບໍ່ເປັນ. ຂອບຄຸນຫຼາຍໆ ບາຍບາຍ.